ມື້ນີ້ກໍຈະມາເວົ້າວັນສ້າງຕັ້ງອົງການຈັດຕັ້ງຊາວໜຸ່ມປະຊາຊົນປະຕິວັດລາວ ວັນທີ 14 ເດືອນ 4 1955 ແມ່ນວັນທີ່ລະນຶກເຖິງການດຳເນີນການກຳເນີດຂອງກອງທັບຊາວໜຸ່ມທີ່ເປັນກຳລັງແຫ່ງຫຼັກໃນການພັດທະນາ ແລະ ປົກປັກຮັກສາປະເທດຊາດບ້ານເມືອງ. ບຸນປີໃໝ່ລາວ ໄລຍະດຽວກັນນີ້ກໍແມ່ນຊ່ວງເວລາຂອງການສະເຫຼີມສະຫຼອງບຸນປີໃໝ່ສົງການ ຫຼື ປີໃໝ່ລາວ ເຊິ່ງມີສາມມື້ສາມວັນ ທີ່ສຳຄັນຄື ວັນທີ 14 ເມສາ ຄືວັນສັງຂານຫຼວງ ແມ່ນວັນສຸດທ້າຍຂອງປີເກົ່າ. ຜູ້ຄົນມັກອະນາໄມເຮືອນຊານບ້ານຊ່ອງໃຫ້ສວຍສົດງົດງາມ ສະອາດງາມຕາ ແລະ ສົງພະພຸດທະຮູບເພື່ອປັດເປົ່າສິ່ງບໍ່ດີອອກໄປ. ວັນທີ 15 ເມສາ ວັນເນົາ ແມ່ນວັນພັກຜ່ອນທີ່ບໍ່ແມ່ນທັງປີເກົ່າ ແລະ ປີໃໝ່. ວັນລະຫວ່າງກາງ ຕາມປະເພນີແມ່ນໃຫ້ມ່ວນຊື່ນ ໃຫ້ມ່ວນຊື່ນ ເອັນຈອຍ ແລະ ຫ້າມຜິດຖຽງກັນ. ວັນທີ 16 ສັງຂານຂຶ້ນ ແມ່ນວັນເລີ່ມຕົ້ນຂອງປີໃໝ່ຢ່າງເປັນທາງການ. ມັກມີການບາສີສູ່ຂວັນ ແລະ ຂໍພອນຈາກຜູ້ອາວຸໂສ. ເປັນຊ່ວງເວລາທີ່ຊາວລາວທັງຊາດໄດ້ຮ່ວມກັນສະແດງຄວາມຮັກແພງຕໍ່ຄອບຄົວ ແລະ ສືບສານປະເພນີອັນດີງາມໄປພ້ອມໆກັນ. ການລະນຶກເຖິງມູນເຊື້ອຂອງຊາວໜຸ່ມລາວ. ບັດນີ້ຈະມາເວົ້າພາສາອັງກິດເນາະ, ອ່ານພາສາອັງກິດ. Lao People Day, Lao People Day ໂບ ດູຊັນນາ ນາດີຍຸດ ຢູນຽນເດ. ຂໍ້ທີສອງ ສ່ວນຂອງບຸນປີໃໝ່ລາວ Day of the Lao New Year ອ່ານຜິດ ຕີໂບ ອ່ານ The last day of old year ອ່ານ The second day of the new year, the new year, the official start of the new year.